ນີ້ຄືຜັກບົ່ວທີ່ເຮົາກິນ ເອົາມາປູກໄວ້ເພື່ອກິນໄວ້ມື້ໜ້າເດີນີ້ ສາມສີ່ຫົວນີ້. ນີ້ກໍຜັກທຽມປູກໄວ້ນະ. ນີ້ ມື້ນີ້ກໍບໍ່ມີຫຍັງ ຢູ່ພູຄືເກົ່າ. ບອກບັນຍາກາດຢູ່ພູນີ້ ມື້ນີ້ກໍປູກມັນຕົ້ນນີ້ແຫຼະ. ໄປເບິ່ງມື້ນີ້ກິນຫຍັງແດ່. ໄປຫາງກັບວານນີ້ຫັ້ນຖືກຕົວດຽວຊ້ຳ. ກະແຕ ກະແຕເດ້ນີ້ ນີ້ປີ້ງແລ້ວ ເລີ່ມຊິສຸກແລ້ວ. ກະແຕ ເຮັດແຈ່ວຜັກບົ່ວພໍ່ແມ່ພີ່ນ້ອງ ກິນກັບກະແຕນີ້ແຫຼະມື້ນີ້. ໝົກຜັກບົ່ວ. ຈັ່ງຊີ້ແຫຼະ ຂອງກິນບ້ານນອກບ້ານນາ ຢູ່ພູຢູ່ຜາຈັ່ງຊີ້ແຫຼະນີ້. ໝົກເອົາຊະ ໃຫ້ມັນງ່າຍເລີຍ. ກະແຕສຸກແລ້ວນີ້. ກ່ອນຊິກິນເຂົ້າກໍຊິພາບບັນຍາກາດໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງກັນເດີ. ບໍ່ ມື້ນີ້ກໍຢູ່ພູຄືເກົ່າ. ນີ້ຄືຖຽງຂ້ອຍເດີ ຣີວິວຖຽງໃຫ້ເບິ່ງກ່ອນ. ຣີວິວມັນຕົ້ນນີ້ ໂອ້ ເຕະເລີຍນີ້ ບໍ່ທັນແຕກຊ້ຳ. ກະແຕກ ກະແຕກ ລຳບໍ່ແຂງແຮງ.